ສະບາຍດີ ສະບາຍດີພໍ່ແມ່ພີ່ນ້ອງທາງ ສປປ ລາວ ກັນທຸກຄົນເລີຍເນາະ. ມື້ນີ້ຂ້າພະເຈົ້າ ບອບບີ້ ອິນທະຈັກເນາະ ກໍຊິມາແນະນຳທຸລະກິດ ທຸລະກິດໜຶ່ງເນາະ ທີ່ຂ້າພະເຈົ້າໄປເຈີມາເນາະ. ກໍມີວ່າສຳລັບພໍ່ແມ່ພີ່ນ້ອງທຸກຄົນເນາະ ທີ່ຕອນນີ້ສຳລັບໃຜທີ່ຫຼິ້ນເຟສບຸກມາເນາະ ສຳລັບໃຜຕອນນີ້ທີ່ຫຼິ້ນເຟສບຸກຢູ່ເນາະ ເປີດເຟສບຸກຂຶ້ນມາກໍຈະເຈີເປັນປະເພດການໄປເຈີແຕ່ຄົນຂາຍຂອງໃນເຟສບຸກເຕັມເລີຍເນາະ. ສຳລັບໃຜທີ່ຫຼິ້ນເຟສບຸກ ເປີດເຟສບຸກມາວ່າຈະຫາເບິ່ງຫັ້ນເບິ່ງນີ້ ສ່ວນຫຼາຍຈະໄປເຈີການໄລຟ໌ສົດຂາຍຂອງເນາະ ເຈີຜູ້ນັ້ນກໍຂາຍ ຜູ້ນີ້ກໍຂາຍເນາະ ເອົາໄປເອົາມາມີແຕ່ຄົນຂາຍຂອງເຕັມເຟສບຸກໄປເລີຍເນາະ ໂດຍທີ່ບາງຄົນກໍເລີ່ມຮູ້ສຶກເບື່ອໜ່າຍກັນແລ້ວເນາະ. ແຕ່ມື້ນີ້ຂ້າພະເຈົ້າຊິມາແນະນຳທຸລະກິດໜຶ່ງເນາະ ຊຶ່ງເປັນທຸລະກິດທີ່ບໍ່ຈຳເປັນຕ້ອງຂາຍເນາະ ບໍ່ຈຳເປັນຕ້ອງຂາຍ ຟັງໃຫ້ດີເດີ ບໍ່ຈຳເປັນຕ້ອງຂາຍ ແຕ່ມີລາຍໄດ້ມະຫາສານເນາະ ສາມາດເຮັດໃຫ້ເຮົາລືມຕາອ້າປາກເນາະ ຫຼືວ່າມີຊີວິດທີ່ດີຂຶ້ນໄດ້ເນາະ ຫຼືວ່າໃຜມີໜີ້ມີສິນ ກໍຈະສາມາດມີເງິນໄປປົດໜີ້ປົດສິນໄດ້ເນາະ ກັບທຸລະກິດນີ້ເນາະ ທີ່ມີຊື່ວ່າໂປຣເຈັກປົດໜີ້ເນາະ ຂອງເຈົ້າຂອງເນາະ ເປັນຄຸນກ້ອງ ອັກຄະລັດ ນິຕິພົນເນາະ ຫຼືເຈົ້າຂອງລາຍການອາຍຸນ້ອຍ 100 ລ້ານເນາະ ທີ່ອອກອາກາດທາງຊ່ອງເວີກພອຍເນາະ ຊ່ອງເວີກພອຍ 23 ເນາະ. ສຳລັບມື້ນີ້ຂ້າພະເຈົ້າຊິມາແນະນຳວ່າທຸລະກິດນີ້ມັນມີຈຸດດີໝ່ອງໃດເນາະ ແລ້ວເຮົາຈະລົງມືເຮັດໄດ້ແບບໃດເນາະ ແລ້ວເຮົາຈະມີລາຍໄດ້ກັບທຸລະກິດນີ້ເນາະ ໄດ້ຈັ່ງໃດເນາະ. ຂ້າພະເຈົ້າຊິມາອະທິບາຍໃຫ້ຟັງເບື້ອງຕົ້ນເນາະ ວ່າລາຍໄດ້ຂອງເຮົາຊິເກີດຂຶ້ນໄດ້ໃນແບບໃດເນາະ. ດຽວຂ້າພະເຈົ້າຈະມາຂຽນລົງໃຫ້ເບິ່ງໃຫ້ເຫັນພາບໃນໜ້າກະດາດ ໃນໜ້າກະດານເນາະ. ດຽວຈະມາຂຽນລົງໃຫ້ເຫັນກັນເປັນລາຍລະອຽດເນາະ ໃນລາຍໄດ້ບາງຂໍ້ເນາະ ເອົາແບບສັ້ນໆກະທັດລັດເນາະ ໃຫ້ສະມາຊິກທຸກຄົນທີ່ຢາກມີລາຍໄດ້ເສີມເນາະ ຢາກມີລາຍໄດ້ເສີມແບບບໍ່ຕ້ອງຂາຍຂອງເນາະ ແບບວ່າບໍ່ມັກຂາຍຂອງວ່າຊັ້ນຊະ ເຫັນຄົນຂາຍມາຫຼາຍແລ້ວເບື່ອເນາະ ຢາກມີເງິນຢູ່ສ່ຳຊິລົງທຶນເນາະ ແຕ່ວ່າບໍ່ຢາກຂາຍເນາະ ເຮັດແນວໃດແລ້ວເຮົາຈັ່ງຊິມີລາຍໄດ້ເນາະ ຈົນສາມາດໄປປົດໜີ້ປົດສິນໄດ້. ມາຕິດຕາມຮັບຊົມກັນໄດ້ເລີຍເນາະ. ໂອເຄເນາະ ມື້ນີ້ເຮົາກະມາຢູ່ໃນຂັ້ນຕອນການອະທິບາຍວ່າເຮັດຈັ່ງໃດເນາະ ເຮົາເຖິງຈະເປັນສະມາຊິກຂອງອິນດີມໄດ້ເນາະ ແລະ ເຮັດແບບໃດເຮົາຈັ່ງຊິສາມາດມີລາຍຮັບກັບບໍລິສັດອິນດີມເນາະ. ກະຂ້າພະເຈົ້າກ່ອນອື່ນກະຊິມາແນະນຳອະທິບາຍໃຫ້ເຂົ້າໃຈໃນເບື້ອງຕົ້ນສາກ່ອນເນາະ ສຳລັບຄົນທີ່ຈະເຂົ້າມາເປັນສະມາຊິກອິນດີມເນາະ ຕ້ອງໄດ້ເລີ່ມຕົ້ນສະໝັກເນາະ ມັນຊິມີຢູ່ສາມແພັກເກດໃຫ້ເຮົາເລືອກເນາະ ກໍຄືແພັກເກດທີໜຶ່ງ S ເນາະ ແລ້ວກະ M ແລ້ວກະ L ເນາະ. ໃນແຕ່ລະແພັກເກດນີ້ ສະມາຊິກທຸກຄົນຈະໄດ້ເລືອກໃນການສະໝັກເນາະ ເປັນສະມາຊິກໃນແພັກເກດ S ນີ້ຈະລົງທຶນສະໝັກເປັນສະມາຊິກເລີ່ມຕົ້ນຢູ່ທີ່ 2,500 ບາດເນາະ ແລ້ວກະແພັກເກດ M ເນາະ ໄດ້ລົງທຶນຢູ່ທີ່ 12,000 ບາດເນາະ ແຕ່ຊ່ວງນີ້ຢູ່ໃນໂປຣໂມຊັນເນາະ ລົດເຫຼືອຢູ່ທີ່ 8,590 ບາດເນາະ. ແລ້ວກະແພັກເກດໃຫຍ່ສຸດຂອງບໍລິສັດເຮົາເນາະ ຢູ່ທີ່ເລີ່ມຕົ້ນ 21,900 ບາດເນາະ. ແຕ່ລະແພັກເກດນັ້ນມີຄວາມສຳຄັນແຕກຕ່າງກັນ ກໍຄືຈະເຮັດໃຫ້ສະມາຊິກເນາະ ໃນແພັກເກດ S ຕ່ຳສຸດເນາະ ກໍຈະສາມາດມີລາຍຮັບເນາະ ຢູ່ທີ່ 5,200 ບາດ 200 ບາດຕໍ່ວັນເນາະ ສູງສຸດຢູ່ທີ່ 2,500 ບາດຕໍ່ວັນເນາະ. ແລ້ວກະແພັກເກດ M ຈະສາມາດເຮັດໃຫ້ເຮົາມີລາຍຮັບຢູ່ທີ່ 12,000 ບາດເນາະ ຕໍ່ວັນ. ແລ້ວກະ L ເນາະ ຈະເຮັດໃຫ້ເຮົາມີລາຍຮັບຢູ່ທີ່ 40,000 ບາດ ຕໍ່ວັນເນາະ. ນີ້ກໍຂຶ້ນຢູ່ກັບວ່າສະມາຊິກແຕ່ລະຄົນເນາະ ມີຄວາມ ພ້ອມສ່ຳໃດເນາະ ແລ້ວກໍມີໜີ້ມີສິນທີ່ເຮົາຈະຢາກໄດ້ເງິນໄປປົດໜີ້ເນາະ ຫຼາຍສ່ຳໃດເນາະ. ໃນກໍລະນີທີ່ສະມາຊິກອິນດີມເນາະ ຈະໄດ້ລາຍຮັບຈາກການເປັນສະມາຊິກ ກໍຄືເປັນການຈັບຄູ່ຈາກແຜນໄບນາຣີເນາະ ແຜນໄບນາຣີ ກໍຄືສະມາຊິກທຸກຄົນທີ່ສະໝັກເຂົ້າມາເນາະ. ດຽວຂ້າພະເຈົ້າຈະອະທິບາຍໃຫ້ເຂົ້າໃຈວ່າ ບໍລິສັດອິນດີມເຮົາສະໝັກຊື້ສິນຄ້າເນາະ ໃນແພັກເກດ S ຕ່ຳສຸດກໍຄືຢູ່ທີ່ໄດ້ຄະແນນ PV ຢູ່ທີ່ 500 ບາດເນາະ. ຖ້າສະມາຊິກມີຄະແນນເບື້ອງລະ 500 PV ເນາະ 500 PV ເບື້ອງລະ 500 PV ກໍຈັບເປັນຄູ່ເທົ່າກັບໜຶ່ງຄູ່ເນາະ. ຕ້ອງເຂົ້າໃຈແບບນີ້ນະ ໃນໜຶ່ງຄູ່ນີ້ ໜຶ່ງຄູ່ນີ້ກໍເທົ່າກັບຢູ່ທີ່ເປັນເງິນເນາະ 400 ບາດເນາະ. ບໍລິສັດກໍຊິຄຳນວນເປັນເງິນ 400 ບາດ ແລ້ວກະໂອນເຂົ້າບັນຊີເຮົາໄດ້ເລີຍເນາະ. ຖ້າວ່າສະມາຊິກທີ່ເຂົາສະໝັກມາເປັນ S ເນາະ ເບື້ອງຊ້າຍກະ S ເບື້ອງຂວາກະ S ກໍເຮົາຊິຈັບເປັນຄູ່ໄດ້ໜຶ່ງຄູ່ເນາະ ແລ້ວກະຊິຄຳນວນເປັນເງິນເທົ່າກັບ 400 ບາດ ແລ້ວກະໂອນເຂົ້າມາໃນບັນຊີເຮົາໄດ້ເລີຍເນາະ. ໃນກໍລະນີນີ້ຫວັງວ່າສະມາຊິກກໍຄົງຈະເຂົ້າໃຈກັນເນາະ ແລ້ວກະສະມາຊິກເຮົາທີ່ຈະມີລາຍຮັບນັ້ນເນາະ ມາ ຂ້າພະເຈົ້າຈະອະທິບາຍໃຫ້ຟັງ. ສົມມຸດວ່າເນາະ ທຸກຄົນທີ່ເຂົ້າມາເນາະ ຂ້າພະເຈົ້າຊິປຽບທຽບວ່າເປັນໄຊ L ເນາະ ທຸກຄົນສະໝັກສະມາຊິກມາເປັນໄຊ L ເນາະ. ນີ້ເປັນໂຕເຮົາເນາະ ເປັນໂຕເຮົາສະໝັກມາເປັນໄຊ L ຢູ່ທີ່ 21,900 ບາດເນາະ. ຖ້າວ່າເປັນໄຊ L ຖ້າເປັນ PV ຈະເທົ່າກັບ 5,000 PV ເນາະ 5,000 PV 5,000 PV ຖ້າວ່າເບື້ອງລະ 5,000 ນີ້ຈະຈັບຄູ່ເທົ່າກັບ 10 ຄູ່ເນາະ ແຕ່ວ່າສອງເບື້ອງເນາະ ບວກກັນຈະເທົ່າກັບ 10 ຄູ່ເນາະ 10 ຄູ່ຈະເທົ່າກັບ 4,000 ບາດເນາະ. ໃນກໍລະນີນີ້ເຮົາສະໝັກເຂົ້າມາເນາະ ແລ້ວເຮົາໄປສົ່ງຕໍ່ ທຳການປະຊາສຳພັນບອກຕໍ່ເນາະ ແນະນຳໃຫ້ຄົນອື່ນຮູ້ເນາະ ແລ້ວເຂົາກໍສະໝັກເຂົ້າມາເນາະ ບໍ່ວ່າຊິເປັນເຮົາເອງໄປແນະນຳ ຫຼືວ່າທີມງານເຮົາ ຫຼືວ່າຄົນທີ່ເຂົາສົ່ງມາໃຫ້ເຮົາເນາະ ມາຢູ່ຕໍ່ເຮົາ ເຂົາເຂົ້າມາສະໝັກເປັນສະມາຊິກຢູ່ທີ່ແພັກເກດໄຊ L ຄືກັນເນາະ. ໃນກໍລະນີນີ້ໃຕ້ອົງກອນເຮົາເກີດຂຶ້ນມາສອງສາຍງານແລ້ວ ເຮົາຈະໄດ້ມີລາຍໄດ້ຢູ່ໃນນີ້ ຄິດເປັນໄຊເຄິນກໍ 10 ຄູ່ເນາະ 10 ຄູ່ເທົ່າກັບ 4,000 ບາດເນາະ 4,000 ບາດ. ແລະກໍຕໍ່ໄປເນາະ ຕໍ່ໄປ ສາຍງານເຮົາໄປແນະນຳເນາະ ໄປແນະນຳອີກ ໄປແນະນຳອີກ ເປັນ L ຄືກັນ ສົມມຸດວ່າເປັນ L ຄືກັນ ເປັນ L ຄືກັນ ແລ້ວກະເບື້ອງຊ້າຍໄປແນະນຳຄືກັນອີກເນາະ ໄປແນະນຳຄືກັນອີກ ເປັນ L ຄືກັນ. ໃນກໍລະນີນີ້ ທາງບໍລິສັດຈະເຫັນວ່າເກີດສອງສາຍງານຂອງເຮົາທີ່ໄປແນະນຳບອກຕໍ່ເນາະ ເພີ່ມຂຶ້ນມາອີກເນາະ ເບື້ອງລະ 2L ເບື້ອງລະ 2L. ໃນນີ້ບໍລິສັດຈະຈັບຄູ່ໃຫ້ເຮົາເທົ່າກັບ 20 ຄູ່ເນາະ ເພາະວ່າເບື້ອງລະ 2L 20 ຄູ່ເທົ່າກັບ 8,000 ບາດເນາະ ເຮົາຈະໄດ້ຮັບເງິນເນາະ. ຄົນທີ່ຢູ່ລຸ່ມເຮົາ ເຮົາກໍຈະໄດ້ 4,000 ຂອງເຂົາ ເພາະວ່າເຂົາມີເບື້ອງລະ 1L. ເຮົາໃນຖານະເປັນຄົນທຳອິດເນາະ ທີ່ເຂົ້າມາເນາະ ຢູ່ເທິງໝູ່ວ່າຊັ້ນຊະນະ ເຮົາກໍຈະໄດ້ຮັບລາຍໄດ້ຄືກັນເນາະ ບໍ່ສົນວ່າໃຜເປັນຄົນແນະນຳມາໃຕ້ອົງກອນ ບໍ່ວ່າຊິເກີດຂຶ້ນມາອີກເນາະ ບໍ່ວ່າຊິເກີດຂຶ້ນມາອີກສ່ຳໃດກໍຕາມ ເຮົາຢູ່ເທິງໝູ່ ເຮົາກໍຊິມີຄະແນນ ແລ້ວກໍລາຍໄດ້ທີ່ບໍລິສັດເຫັນວ່າເປັນໂຄງຂ່າຍຂອງເຮົາເນາະ. ບໍ່ວ່າໃນອະນາຄົດຊິລົງມາ ຄືວ່າຝັ່ງນີ້ເນາະ ມີຢູ່ສີ່ເນາະ ສີ່ຄົນເນາະ ສີ່ຄົນ ສີ່ຄົນ ຖ້າວ່າເປັນ L ຄືກັນເບິດເນາະ ຂ້າພະເຈົ້າປຽບທຽບເຫັນເປັນ L ເບິດ ເຮົາກໍຈະມີລາຍຮັບອີກເນາະ ບໍ່ວ່າໃຜຊິແນະນຳກໍຕາມ ຢູ່ທີ່ 16,000 ບາດເນາະ ໃນກໍລະນີນີ້. ແລ້ວກະຕໍ່ມາອີກເນາະ ມີຄົນໄປແນະນຳບອກຕໍ່ສາຍງານເຮົາທີ່ເຂົາເຂົ້າມານີ້ແຫຼະ ເຂົາເຂົ້າໃຈແຜນວ່າຕ້ອງໄປແນະນຳບອກຕໍ່ ປະຊາສຳພັນເນາະ ສອງຄົນຂອງເຈົ້າຂອງເນາະ ເຂົ້າມາ ບໍ່ວ່າຊິໃຊ້ເວລາ ຈັກມື້ຈັກວັນກໍຕາມ ຖ້າວ່າເກີດຄະແນນຂຶ້ນມາບາລານກັນເນາະ ເບື້ອງນີ້ມີຄະແນນ ເບື້ອງນີ້ມີຄະແນນ ບໍລິສັດກໍຈະຈັບຄູ່ໃຫ້ເຮົາເນາະ. ຖ້າວ່າໃນນີ້ຊັ້ນນີ້ເນາະ ເຕັມແປດຄົນຈັ່ງຊີ້ເນາະ ປຽບທຽບເຫັນວ່າເຕັມເບິດ ເຮົາກໍຈະມີລາຍໄດ້ໃນຊັ້ນໂຕນີ້ເນາະ ຢູ່ທີ່ 32,000 ບາດເນາະ ໂດຍທີ່ເຮົາບໍ່ໄດ້ໄປແນະນຳບອກຕໍ່ໄດ໋ນີ້ ເຮົາມີແຄ່ໄປຊ່ອຍເຫຼືອທີມງານໃຫ້ເຂົາໄປປະຊາສຳພັນບອກຕໍ່ເນາະ ເຂົ້າມາເປັນສະມາຊິກອິນດີມເນາະ. ເພາະວ່າທຸກຄົນທີ່ເຂົ້າມາ ບໍລິສັດຈະໄດ້ຂາຍສິນຄ້າເນາະ ໃນແພັກເກດໃຊ້ແຕ່ລະໄຊທີ່ວ່າເຂົາສະໝັກເຂົ້າມາເນາະ ແລ້ວບໍລິສັດກໍຈະນຳກຳໄລຈາກການຂາຍສິນຄ້ານີ້ນະ ໄປຈ່າຍຜົນຕອບແທນໃຫ້ກັບສະມາຊິກເນາະ ທຸກໆຄົນໄດ້ຄືກັນ ແຕ່ລະຄົນກໍຊິໄດ້ໃນຈຳນວນ PV ທີ່ເຈົ້າຂອງມີເນາະ. ບໍ່ວ່າໃນຂໍ້ນີ້ເນາະ ບໍ່ວ່າຊິໄປຈັກຊັ້ນກໍຕາມເນາະ ຈັກຊັ້ນກໍຕາມ ຈັກເດືອນຈັກປີກໍຕາມເນາະ ສະມາຊິກທີ່ເປັນສະມາຊິກອິນດີມຢູ່ ກໍຈະໄດ້ຮັບລາຍໄດ້ຂໍ້ນີ້ຢູ່ເນາະ. ໃນກໍລະນີນີ້ເນາະ ມັນຈະຄູນສອງຂຶ້ນໄປເລື້ອຍໆເນາະ ຖ້າວ່າຊັ້ນນີ້ເນາະ ກໍຈະໄດ້ຮັບຢູ່ທີ່ 64,000 ຟັງຂໍ້ນີ້ເນາະ ຈະມີການຈັບຄູ່ຢູ່ທີ່ 64,000 ບາດເນາະ 64,000 ບາດນີ້. ແຕ່ໃນກໍລະນີທີ່ເຮົາເປັນໄຊ L ບໍລິສັດຈ່າຍສູງສຸດຢູ່ທີ່ວັນລະ 40,000 ບາດເນາະ ເຮົາກໍຈະໄດ້ຮັບຢູ່ທີ່ 40,000 ບາດເນາະ. ເພາະເປັນຫຍັງ? ບໍລິສັດເຮົາຈົດທະບຽນຖືກຕ້ອງຕາມກົດໝາຍເນາະ ບໍລິສັດເຮົາໄດ້ຮັບອະນຸຍາດວ່າບໍ່ໃຫ້ຈ່າຍເກີນວັນລະ 40,000 ບາດເນາະ ໃນກໍລະນີນີ້ ເພາະວ່າບໍລິສັດເຮົາຈ່າຍໃນລາຍໄດ້ຂໍ້ນີ້ບໍ່ມີກຳນົດຊັ້ນເນາະ ແລ້ວກໍຈ່າຍຕະຫຼອດໄປເນາະ. ເພາະສະນັ້ນ ຖ້າວ່າໃນວັນຕໍ່ໄປມີການສ້າງສາຍງານ ບໍ່ວ່າຊິເປັນຈັກໝື່ນກໍຕາມ ເຮົາກໍຍັງຊິໄດ້ຢູ່ທີ່ 40,000 ບາດໃນຂໍ້ນີ້ຄືເກົ່າເນາະ. ຫວັງວ່າສະມາຊິກຈະເຂົ້າໃຈໃນລາຍໄດ້ຂໍ້ນີ້ເນາະ. ເອົາເປັນວ່າເຂົ້າໃຈນັ້ນແຫຼະ ເພາະວ່າຂ້າພະເຈົ້າກໍຄືຊິບໍ່ໄດ້ເວົ້າໃຫ້ງົງເນາະ. ເອົາເປັນວ່າບໍ່ເຂົ້າໃຈໝ່ອງໃດ ຄ່ອຍຕິດຕໍ່ມາສອບຖາມກັນອີກເທື່ອໜຶ່ງເນາະ. ໃນກໍລະນີນີ້ ຂໍ້ດີຂອງບໍລິສັດເຮົາກໍຄື ລາຍໄດ້ບໍ່ຈຳກັດເນາະ ລາຍໄດ້ບໍ່ຈຳກັດ ລາຍໄດ້ບໍ່ຈຳກັດ ໄດ້ຕະຫຼອດໄປ ໄດ້ຕະຫຼອດໄປ ບໍ່ຈຳກັດຊັ້ນ ໄດ້ຕະຫຼອດ ແລ້ວກໍໄດ້ຫຼາຍອີກເນາະ ວັນລະ 40,000 ໄດ້ຫຼາຍ ໄດ້ໄວ ຈ່າຍໃຫ້ທຸກວັນສຸກເນາະ. ຂໍ້ດີຂອງບໍລິສັດເນາະ ລົງທຶນເທື່ອດຽວມາເປັນຜູ້ສະໝັກ ມາເປັນຜູ້ບໍລິໂພກຂອງບໍລິສັດອິນດີມເນາະ ມາເປັນສະມາຊິກໂດຍການລົງທຶນເນາະ ຂັ້ນຕ່ຳສຸດກໍຢູ່ທີ່ 2,500 ບາດເນາະ. ລາຍໄດ້ຂໍ້ນີ້ສາມາດຮັບໄປຕະຫຼອດເນາະ ພຽງແຕ່ເຮົາບໍ່ຂາດການເປັນສະມາຊິກເນາະ ຕໍ່ອາຍຸສະມາຊິກປີໜຶ່ງກໍແຄ່ 300 ບາດເທົ່ານັ້ນເນາະ ເຮົາຈະມີລາຍຮັບໃນຂໍ້ນີ້ເນາະ ຕະຫຼອດໄປ. ບໍ່ວ່າຂ້າງໃຕ້ອົງກອນເຮົາຊິເຕີບໂຕໄປສ່ຳໃດກໍຕາມເນາະ ໃຜຊິເປັນຄົນແນະນຳມາກໍຕາມເນາະ ຄະແນນຈະຍິງຂຶ້ນຜັງໃຫ້ເບິດທຸກຄົນເນາະ ທຸກຄົນທີ່ເປັນສະມາຊິກ ໄດ້ສ່ຳກັນເບິດ ທຸກຄົນກໍຊິມີລາຍໄດ້ໃນແຕ່ລະຊ່ວງການຈັບຄູ່ຂອງເຈົ້າຂອງ ວ່າຊັ້ນສາ ໃນຊ່ວງການຈັບຄູ່ຂອງເຈົ້າຂອງເນາະ ບໍ່ວ່າຊິດົນສ່ຳໃດກໍຕາມ ໃນລາຍຂໍ້ນີ້ຈ່າຍຕະຫຼອດເນາະ ແລ້ວກໍຈ່າຍຕະຫຼອດໄປເນາະ. ຫວັງວ່າສະມາຊິກທຸກຄົນທຸກທ່ານທີ່ເຂົ້າມາຮັບເບິ່ງຮັບຊົມເນາະ ກໍໜ້າຈະພໍເຂົ້າໃຈຢູ່ເນາະ. ໝ່ອງໃດບໍ່ເຂົ້າໃຈຄ່ອຍມາຕິດຕໍ່ສອບຖາມຂ້າພະເຈົ້າໂດຍຕົງໄດ້ເນາະ. ໃຜທີ່ຄິດວ່າມີຄວາມວ່າເປັນໄປໄດ້ໜ້າສົນໃຈເນາະ ເອົາໂຕເຂົ້າມາຢູ່ໃນທຸລະກິດອິນດີມເຮົາກ່ອນໝູ່ເນາະ ມາເປັນຕົ້ນສາຍ ກໍຈະມີຄວາມເປັນໄປໄດ້ທີ່ທ່ານຈະສາມາດປະສົບຜົນສຳເລັດກັບບໍລິສັດອິນດີມເຮົາໄດ້ເນາະ. ເພາະວ່າການທີ່ມາເປັນຕົ້ນສາຍນັ້ນສຳຄັນທີ່ສຸດເນາະ ເພາະວ່າເຮົາຈະເປັນຄົນທຳອິດເນາະ ທີ່ຈະມີໂອກາດປະສົບຜົນສຳເລັດກັບບໍລິສັດອິນດີມເນາະ. ມື້ນີ້ຂ້າພະເຈົ້າມາອະທິບາຍໃຫ້ຮູ້ເບື້ອງຕົ້ນເນາະ ຫວັງວ່າຄົງຈະເຂົ້າໃຈກັນເນາະ. ດຽວມື້ໜ້າໂອກາດໜ້າ ຂ້າພະເຈົ້າຈະມາແນະນຳກ່ຽວກັບແຜນລາຍໄດ້ໃນຂໍ້ຕ່າງໆຂອງບໍລິສັດອິນດີມໃຫ້ຮູ້ເພີ່ມເຕີມອີກເນາະ. ມື້ນີ້ກະໃຊ້ເວລາມາພໍສົມຄວນແລ້ວ ຂໍອະນຸຍາດເນາະ ຈົບຄລິບໄວ້ພຽງເທົ່ານີ້ເນາະ, ມື້ໜ້າມາພໍ້ກັນໃໝ່ເນາະ, ສະບາຍດີ.